ສະບາຍດີ, ວິດີໂອນີ້ພວກເຮົາຈະມາແນະນຳກ່ຽວກັບບົດເອກຟີຊິກ ກ່ຽວກັບການສັ່ນໄກວກົມກຽວ. ເຊິ່ງວ່າໃນຂໍ້ນີ້ແມ່ນວັດຖຸໜຶ່ງສັ່ນໄກວແບບກົມກຽວ ມີໄລຍະປ່ຽນ 10 ຊັງຕີແມັດ, ມີຄວາມຖີ່ການສັ່ນໄກວແມ່ນ 50 ເຮີດ. ຈຸດເຄົ້າຂອງການເຄື່ອນຍ້າຍແມ່ນຢູ່ຈຸດສັ່ງຊາ ໃນເວລາທຳອິດ T 0 ເທົ່າກັບ 0. ວັດຖຸກຳລັງຜ່ານທີ່ຕັ້ງ 5 ຊັງຕີແມັດ. ຈົ່ງຂຽນສົມຜົນການເຄື່ອນຍ້າຍໄປຕາມຕຳລາສິນ. ໃນບົດນີ້ເພິ່ນບອກວ່າມັນມີໄລຍະການເຄື່ອນຍ້າຍທຳອິດເນາະ ແລະ ເຊິ່ງເຮົາຈະຕ້ອງໄດ້ຊອກຫາການເຄື່ອນຍ້າຍທຳອິດ ແລ້ວໄປຂຽນສົມຜົນການເຄື່ອນຍ້າຍຕາມຕຳລາສິນເນາະ. ທຳອິດເຮົາມາຂຽນບົດແກ້ກ່ອນເນາະ. ບົດແກ້ເນາະ. ກ່ອນອື່ນໝົດເຮົາຕ້ອງຂຽນສິ່ງທີ່ຮູ້ກ່ອນ. ສິ່ງທີ່ຮູ້ ຕາມເຄີຍເນາະ. ໃນສິ່ງທີ່ຮູ້ ເຮົາຈະຮູ້ໄລຍະປ່ຽນເທົ່າກັບ 10 ຊັງຕີແມັດ ແລ້ວຮູ້ວ່າເວລາທຳອິດ T 0 ເທົ່າກັບ 0 ແລ້ວກະ x 0 ໄລຍະເຄື່ອນຍ້າຍຂອງເມື່ອເວລາເທົ່າ 0 ເຮົາຈະເທົ່າກັບ 5 ຊັງຕີແມັດເນາະ. ບາດນີ້ຂຽນສົມຜົນການເຄື່ອນຍ້າຍ. ສູດສົມຜົນການເຄື່ອນຍ້າຍເນາະ x ຕາມຕົວປ່ຽນ t ຫຼືວ່າຕາມຫົວໜ່ວຍເວລາ ເຮົາຈະເທົ່າກັບ a. ເຂົາບອກໃຫ້ຂຽນສົມຜົນໄປຕາມຕຳລາສິນເນາະ, ດັ່ງນັ້ນເຮົາຈະໄດ້ແມ່ນ a ຄູນໃຫ້ຊິນໂອເມກາ t ບວກໃຫ້ເຕຕາ 0 ເນາະ. ເຊິ່ງວ່າໃນໂຕນີ້ເຮົາຮູ້ ສິ່ງທີ່ເຮົາຮູ້ຈະມີໄລຍະປ່ຽນ a ແຕ່ວ່າເຮົາບໍ່ຮູ້ນີ້ແມ່ນຄືໂອເມກາ ຄືຄວາມໄວມຸມເນາະ. ດັ່ງນັ້ນເຮົາຈຶ່ງຊອກເນາະ, ເຊິ່ງວ່າເຮົາລືມຂຽນ ເຮົາຮູ້ອີກວ່າ f ເທົ່າກັບ 50 ເຮີດເນາະ. ໂອເຄ ດັ່ງນັ້ນເຮົາຕ້ອງໄປຊອກຫາໂອເມກາກ່ອນເນາະ ຫຼືວ່າຄວາມໄວມຸມເທົ່າກັບເທົ່າໃດ. ດັ່ງນັ້ນເຮົາໄດ້ໂອເມກາ ສູດຂອງມັນແມ່ນ 2 ປີ f. ດັ່ງນັ້ນເຮົາຈຶ່ງໄດ້ 2 ຄູນໃຫ້ 3.14 ຄູນໃຫ້ຄວາມຖີ່ 50 ເຮີດເນາະ. ດັ່ງນັ້ນເຮົາຈະໄດ້ແມ່ນ 2 ຄູນ 50 ເທົ່າກັບ 100, 100 ຄູນ 3.14 ເທົ່າກັບ 314. ຫົວໜ່ວຍຂອງຄວາມໄວມຸມຈະເທົ່າກັບຣາດຽນຕໍ່ວິນາທີນະ per second. ຫຼັງຈາກເຮົາໄດ້ນີ້ແລ້ວ ເຮົາຕ້ອງໄດ້ໄປຊອກຫາເຕຕາ 0 ເຊິ່ງວ່າເຕຕາ 0 ເຮົາຮູ້ຈາກ T 0 ແລ້ວກະໄລຍະເຄື່ອນຍ້າຍໃນໄລຍະທຳອິດເນາະ. ດັ່ງນັ້ນເຮົາຈຶ່ງໄປພົວພັນສູດຂອງການເຄື່ອນຍ້າຍ. ຄູນໃຫ້ T 0 ບວກໃຫ້ V 0. ໂອເຄ ນີ້ຄືສູດຂອງການເຄື່ອນຍ້າຍໃນໄລຍະທຳອິດເນາະ ຄື x 0 ເທົ່າກັບ a ຄູນໃຫ້ຊິນໂອເມກາຄູນໃຫ້ T 0 ແລ້ວກໍບວກໃຫ້ V 0 ເຊິ່ງວ່າເຮົາຮູ້ວ່າ T 0 ນີ້ເທົ່າ 0 ດັ່ງນັ້ນ ໂອເມກາໂຕນີ້ຈະເທົ່າ 0. ດັ່ງນັ້ນເຮົາມາແທນຄ່າໃສ່ນະ ເຮົາຈະໄດ້ແມ່ນ x ເທົ່າກັບ x 0 ເທົ່າກັບ 5 ນະ ແລ້ວກະໄລຍະປ່ຽນແມ່ນ 10 ຄູນໃຫ້ຊິນ V 0. ດັ່ງນັ້ນຖອນໄດ້ ຊິນ V 0 ເທົ່າກັບ 5 ສ່ວນໃຫ້ 10 ເທົ່າກັບ 1 ສ່ວນ 2 ເນາະ. ຕົວນີ້ຮອນ 5 1 ສ່ວນ 2 ເນາະ. ດັ່ງນັ້ນ ເຕຕາ 0 ເທົ່າກັບ 1 ສ່ວນ 2 ເຮົາຈະເຫັນ ສຳລັບວົງແຕ່ມຸມມິຕິເນາະ ນີ້ແກ່ນຊິນນະ ກົດ 1 ສ່ວນ 2 ຂອງຊິນ ຈະແມ່ນຢູ່ຈຸດນີ້ນະ 1 ສ່ວນ 2 ເທົ່າກັບມຸມ P ສ່ວນ ຕົວນີ້ P ສ່ວນ 2 ນະ P ສ່ວນ 4 ຕົວຢູ່ຈຸດ 45 ອົງສານີ້ ຕົວນີ້ P ສ່ວນ 6 ເນາະ. ດັ່ງນັ້ນ 1 ສ່ວນ 2 ຂອງຊິນຈະເທົ່າກັບ P ສ່ວນ 6 ຕົວນີ້ ເຮົາຈະໄດ້ແມ່ນເທົ່າກັບ P ສ່ວນ 6. ບາດນີ້ເຮົາມາຂຽນສົມຜົນການເຄື່ອນຍ້າຍ x t ຈະເທົ່າກັບ a ເຮົາເທົ່າກັບ 10 ເນາະ ຂຽນ 10 ໃສ່ ຄູນໃຫ້ຊິນ ໂອເມກາເຮົາເທົ່າກັບ 314 ເຮົາໃສ່ 314 ຫົວໜ່ວຍຕາມ t ເນາະ ແລ້ວກໍບວກໃຫ້ phi 0 phi 0 ເຮົາຈະເທົ່າກັບ P ສ່ວນ 6 ຫົວໜ່ວຍເປັນຊັງຕີແມັດເນາະ ເພາະວ່າເຂົາເຈົ້າໃຫ້ a ມາເປັນຊັງຕີແມັດ ເຮົາຈຶ່ງໄດ້ຫົວໜ່ວຍເປັນຊັງຕີແມັດ. ນີ້ຄືຄຳຕອບຂອງບົດໂຈດນີ້. ຂໍຂອບໃຈ.